ສະບາຍດີ ສະບາຍດີ ສະບາຍດີຕອນເຊົ້າວັນອາທິດ ມື້ນີ້ວັນທີ 14 ເດືອນ 7 2024 ຕອນເຊົ້າ. ສະບາຍດີທຸກທ່ານທີ່ກຳລັງເຂົ້າມາຕິດຕາມຮັບຊົມເນາະ ຊ່ອງຄົນລາວ in USA. ມື້ນີ້ຂ້າພະເຈົ້າໄດ້ມາທີ່ວັດທຽນແມນ ເຊິ່ງເປັນວັດໃຫຍ່ແຫ່ງໜຶ່ງຢູ່ໃນເມືອງເຟຣສໂນເນາະ. ມື້ນີ້ມີລາຍການພິເສດ ຫຼືວ່າວັນສຳຄັນພິເສດ ເພາະວ່າທີ່ວັດແຫ່ງນີ້ມີຄູບາຜູ້ເປັນປະມຸກສຳລັກສຳຄັນເນາະ ໄດ້ມໍລະນະພາບໄປ. ສະນັ້ນມື້ນີ້ເປັນມື້ສຸດທ້າຍຂອງການຈະນຳສົ່ງສະລີລະສັງຂານຂອງພໍ່ປູ່ອຸດົມ ພຸດທະວັງໂສເນາະ ໄປສູ່ສະຫວັນຄາໄລເນາະ. ເວົ້າງ່າຍໆກໍຄືຈະນຳໄປສູ່ປ່າຊ້າແບມອນມື້ນີ້ເນາະ. ນີ້ເພິ່ນກໍໄດ້ເອົາຊາກສົບ ຫຼືວ່າເອົາສະລີລະສັງຂານຂອງປູ່ອຸດົມມາທີ່ວັດເປັນທີ່ຮຽບຮ້ອຍແລ້ວເນາະ. ໂຕນີ້ແມ່ນຢູ່ໃນຊ່ວງໄລຍະທີ່ເພິ່ນກຳລັງທຳພິທີທາງສາສະໜາຕ່າງໆຢູ່ເນາະ. ມື້ນີ້ກໍຄົນລາວຊາວພຸດຫຼາຍພີ່ນ້ອງ ມາເຕັມເດີ່ນວັດເນາະ. ຄົນມາຫຼາຍມື້ນີ້ເນາະ ເພາະວ່າເປັນມື້ສຸດທ້າຍ. ມື້ວານນີ້ເພິ່ນກໍເອົາສະລີລະສັງຂານເພິ່ນມາຄືກັນ ແຕ່ວ່າມື້ນີ້ເອົາມາເປັນມື້ສຸດທ້າຍ. ສາທຸນຳພະເດດພະຄຸນແດ່ທ່ານໃຫຍ່ສົມສັກທີ່ໄດ້ໃຫ້ກ່າວເຖິງຄວາມດີຄວາມງາມຂອງພະພໍ່ອຸດົມຂອງເຮົາເນາະ. ເອົາລະ ພໍ່ແມ່ພີ່ນ້ອງ ຕອນນີ້ເວລາເຂົ້າໃຈວ່າເປັນຊ່ວງທີ່ວ່າພະສົງຈະຕ້ອງສັນພັດຕາຫານເພນ ໃນເມື່ອມື້ນີ້ເປັນວາລະມື້ສຸດທ້າຍ. ທຸກໆມື້ນີ້ເພິ່ນຖວາຍພັດຕາຫານເພນທຸກມື້ ແລະ ມື້ນີ້ເປັນມື້ສຸດທ້າຍ. ເຮົາຈະພ້ອມພຽງກັນກ່າວຖວາຍພັດຕາຫານເພນໃຫ້ພະສົງຜູ້ທີ່ມາຮ່ວມໃນງານຊາປະນະກິດມື້ນີ້ເນາະ. ຂໍອະນຸຍາດໜ້ອຍໜຶ່ງ ພະສົງທີ່ມາຮ່ວມມື້ນີ້ມີວັດໃດແດ່ ຂໍອະນຸຍາດໃຫ້ອອກຕົນຍາດໂຍມໄດ້ຮັບຊາບວ່າມີວັດໃດແດ່ມາເນາະ. ລາຍຊື່ທີ່ຄະນະກຳມະການຂອງພະສົງໄດ້ຈົດມາໃຫ້ນີ້ເນາະ ມີໜຶ່ງ ວັດລາວພຸດທະລັງສີ ຈາກເມືອງມິນນິໂຊຕາ ໂດຍພະເດດພະຄຸນຍາທ່ານໃຫຍ່ສົມສັກ ສຸວັນນະເສນ ທ່ານພະອາຈານວັນຄຳ ອິນທິລາດ ແລະ ພະອາຈານອະລິຍະ ພິດສະໄໝ ສາມອົງເນາະ. ຈາກວັດລາວພຸດໂພທາຣາມ ເມືອງເຟຣສໂນ ພະເດດພະຄຸນທ່ານພະອາຈານໃຫຍ່ພອນໄຊ ຄຸນສົມບັດ ພະອາຈານສີວິໄລ ໂພນອາສາ ທ່ານພະອາຈານສົມພອນ ຄຸນສົມບັດ ທ່ານພະອາຈານໄຊ ສີ່ອົງທັງໝົດເນາະ. ວັດທີສາມ ຈາກວັດນາຄາພຸດທະວິຫານ ເມືອງເຟຣສໂນ ມີພະເດດພະຄຸນພະຄູວິລັດ ສັດຈະວາໂຣ ທ່ານພະອາຈານ ປ ນະວະພົງພັດ ທ່ານພະອາຈານອຸລານ ທຳມະພຸດໂທ. ວັດທີສີ່ ຄືວັດພຸດທະປະທານລາວ ມີປູ່ແສງແກ້ວ ມີທ່ານພະອາຈານບຸນທັນ ພະຄູສາລີ. ວັດທີຫ້າ ວັດໂອລິນຈາດ ມີພະຄູບຸນທັນ ພະອາຈານປຽກ ທ່ານພະອາຈານໄຕ ທ່ານພະອາຈານທຳມະລັດ ອາຈານສຸພາກິດ. ວັດທີຫົກ ຈາກວັດລາວພຸດທະຊິນາຣາມ ພຸດທະມານະກາຣາມ ຂໍໂທດ ຈາກວັດລາວພຸດທະມານະກາຣາມ ໂຄລັມບັສ ຂໍອະນຸຍາດອ່ານຊື່ຜິດເນາະ ທ່ານພະອາຈານບຸນຊູ ສີເທບ. ຈາກວັດລາວພຸດທາຣາມ ເມືອງເທນເນຊີ ລັດເທນເນຊີ ທ່ານພະອາຈານໄກ່ແກ້ວ ສຸລິສັກ. ຈາກວັດພຸດທະວິປັດສະນາ ລອງບິດ ທ່ານພະອາຈານຕ້ອງ ກະຕະຄຸນໂນ. ຈາກວັດລາວພຸດທະມີໄຊ ລາສເວກັສ ພະອາຈານໄຊ ພະອາຈານຄຳພອງ ເດດຄຳພູ. ຈາກວັດລາວໄຊຍະພູມມະຣາມ ມິນນິໂຊຕາ ຍາທ່ານທົດສະກັນ ກັນຕະສີໂຣ. ນີ້ຄືພະສົງທີ່ໄດ້ກ່າວອາລາທະນານິມົນໄດ້ມາຮ່ວມເນາະ. ພວກຂ້ານ້ອຍກໍຂໍຖືໂອກາດໄດ້ຖວາຍພັດຕາຫານເພນ ເພື່ອເປັນບຸນເປັນກຸສົນໄດ້ສືບຕໍ່ໄປເນາະ. ຂໍອະນຸຍາດກ່ອນຈະຖວາຍພັດຕາຫານເພນ ຂໍໂມທະນາສາທຸນຳໂຮງທານທີ່ເອົາອາຫານມາຮ່ວມບໍລິຈາກ ມີລາຍຊື່ຢູ່ນີ້ເນາະ. ໜຶ່ງ ໂຮງທານນ້ຳລວມ ນ້ຳລວມຈາກຄະນະສະມາຄົມແມ່ບ້ານ ໂຮງຮຽນວັດທະນະທຳລາວ ວັດລາວທຳມະສັດຈະ ຂໍໂມທະນາສາທຸ ເພິ່ນເອົານ້ຳມາແຈກເນາະ. ສອງ ຈາກໂຮງທານນ້ຳລວມຈາກຄະນະເຈົ້າສັດທາເມືອງຊາກຣາເມນໂຕ ເມືອງຊາກຣາ ຣາເມນໂຕ ວ່າເພິ່ນໄດ້ເອົານ້ຳມາຮ່ວມເປັນເຈົ້າພາບ ໄດ້ແຈກໃນງານເນາະ. ໂຮງທານນ້ຳລວມ ນ້ຳລວມຈາກຄະນະ VSOP VSOP ເພິ່ນໄດ້ເອົານ້ຳມາຖວາຍທັງພະ ແລະກະຊາວບ້ານເນາະ. ຈາກໂຮງທານເຂົ້າປຽກ ເຂົ້າປຸ້ນ ອາຫານກິນຟຣີນີ້ ໃຜກໍມັກໄດ້ກິນຟຣີນີ້ເນາະ ແລະທີ່ສຳຄັນອາຫານນີ້ແຫຼະ ອັນນີ້ປາສະຈາກບໍ່ໄດ້ ມື້ນີ້ຕ້ອງປຽກ ນ້ຳໝາກ ຄູບາຈ້ອຍຍາກກວ່ານີ້ ອາຫານເຕັມເລີຍເນາະ ພະສົງຕ້ອງສັ່ງຫຼາຍໆໜ້ອຍເນາະ. ໂຮງທານທີຫ້າຄືໂຮງທານເຝີ ຈາກຄະນະແມ່ອອກເຂັງວຽງໄຊ ຄະນະແມ່ອອກເຂັງວຽງໄຊ ເພິ່ນຖວາຍໂຮງທານເປັນເຝີເນາະ ແລ້ວກໍອີກອື່ນໆ ທີ່ບໍ່ໄດ້ເອີ່ຍນາມ ໂດຍສະເພາະຈາກທ່ານແມ່ເນາະ ໂອ້ ເປັນຕາແຊບເນາະ. ເອົາແລ້ວ ຕໍ່ໄປເຮົາຈະພ້ອມພຽງກັນຖວາຍພັດຕາຫານເພນເປັນພາສາບາລີ ແລະ ພາສາລາວ ໜຶ່ງ ອຸທິດໄປໃຫ້ພະພໍ່ອຸດົມ ສອງ ສັບພະສັດເຈົ້າກຳນາຍເວນ ໃຫ້ເພິ່ນໄດ້ມາຮ່ວມໂມທະນາບຸນເນາະ. ຕໍ່ໄປຂໍມອບໄວ້ໃຫ້ ຜູ້ທີ່ນຳພິທີສາ ສະໜາ ພໍ່ຈານ ພໍ່ ມາລ້ຽງກັນມາຮອບນີ້ ຫຼັງຈາກໄດ້ກ່າວຖວາຍ ຕາມເຄີຍ ດຽວຈະໄດ້ອາລາທະນານິມົນທ່ານພະອາຈານເອກໄດ້ຖວາຍປັດໄຈດອກໄມ້ທູບທຽນເປັນລຳດັບຕໍ່ໄປ. ເຮັດທານນ້ຳເດີເຮີ້ຍ ຈະກັບຕົວເຮົາເດີ ທານນ້ຳ. ເນາະ ກາບນະມັດສະການພໍ່ແມ່ຄູບາອາຈານ ພະເຖລານຸເຖລະ ພ້ອມດ້ວຍຄະນະສົງທຸກອົງ ເພື່ອກາບອາລາທະນານິມົນມາໃນປະຈຳພິທີສະຫຼາຍລົງຂັນປະທານນີ້ ເພື່ອຈະໄດ້ບຳເພັນບຸນກຸສົນແກ່ເພື່ອນ ມາຫຼາຍເນາະ ຂອງພໍ່ທີ່ບ້ານຂອງປູ່ ເຕັມທີ່ ເຕັມທີ່ ເລັກຫຼາຍ ເລັກຫຼາຍ. ທີ່ພ້ອມໜ້າພ້ອມຕາກັນມາບຳເພັນບຸນກຸສົນໃຫ້ດວງວິນຍານຂອງເພິ່ນ ເປັນຜູ້ສຸກສະຕິເປັນຜູ້ມຸ່ງມາດປາດຖະໜາ ທຸກຜູ້ທຸກສະຫວັດດີນະພໍ່ຍາແມ່ເຖົ້າແກ່ອາຈານເຈົ້ານາຍ ສະບາຍດີ ເຈົ້າພາບເຈົ້າສັດທາ ໃນເວລາອັນເໝາະສົມແລ້ວ ທີ່ໄດ້ຕົກແຕ່ງປະດັບປະດາເຄື່ອງທີ່ສຳຄັນ ເປັນຕົ້ນວ່າພັດຕາຫານເພນເນາະ ຄົບຖ້ວນບໍລິວານທຸກສິ່ງທຸກປະການ ພ້ອມໜ້າພ້ອມຕາກັນ ວ່າຄຳຖວາຍ ຄວາມເປັນພະເຈົ້າ ເຊີນທຸກຄົນເດີ ຍົກເຄື່ອງໄຊຍະທານ ຍົກໃສ່ເກົ້າເຕົ້າ ຖືວ່າຕໍ່ໄປເນາະ ເນາະ. ຕໍ່ໄປເນາະ ເນາະ ຂໍໃຫ້ຕັ້ງອົກຕັ້ງໃຈຍົກເຄື່ອງຖວາຍທານທຸກສິ່ງທຸກປະການ ວ່ານຳກັນເດີ ນະໂມຕັດສະ ພະຄະວະໂຕ ມີບິດາມານດາ ບຸດຕີບຸດຕາ ສາມີພັນລະຍາ ຍາດຕິໂກໂຫຕິກາ ແລະ ຜູ້ອຸປັດຊາ ອາຈານເປັນຕົ້ນ. ອີກປະການໜຶ່ງ ພວກຂ້ານ້ອຍທັງຫຼາຍ ຂໍຖວາຍອຸທິດ ເພື່ອບູຊາຄຸນແດ່ທ່ານພະຄູອຸດົມ ພຸດທະວັງໂສ ພິກຂຸ ຂໍຈົ່ງເປັນຜູ້ໄດ້ຮັບ ແລະ ອະນຸໂມທະນາ ຍັງສ່ວນບຸນ ສ່ວນກຸສົນ ແລະ ຜົນສິນຜົນທານ ອັນເປັນບຸດຕີບຸດຕາ ອັນເປັນຄະຍາດມິດທັງຫຼາຍ ໄດ້ອຸທິດເຖິງແລ້ວ ໃນເວລາວັນນີ້ ຖ້າຫາກວ່າ ດວງວິນຍານອັນບໍລິສຸດຂອງທ່ານພະຄູອຸດົມ ພຸດທະວັງໂສ ພິກຂຸ ຖ້າໄດ້ຮັບຊາບແລ້ວ ຖ້າມີຄວາມຕົກທຸກ ຂໍຈົ່ງພົ້ນເປັນສຸກ ຖ້າມີຄວາມສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າ ເຂົ້າສູ່ພະນິບພານ ໃນອະນາຄົດຕະການ ນັ້ນກໍຂ້າເທີນ. ສາທຸ ທານັງເມ ປາລິສຸດທັງ ນິບພານັງ ປະລະມັງສຸຂັງ ນິບພານະປັດຈະໂຍໂຫຕຸ. ສາທຸ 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 ອະນຸໂມທາມິ. ໃນການວ່າຄຳຖວາຍສັງຄະທານພັດຕາຫານ ພ້ອມຈັດຕຸປັດໄຈເຄື່ອງບໍລິຂານບໍລິວານ ກໍໄດ້ອະນຸໂມທະນາ ວ່າຄວາມອະນຸໂມທະນາສຽງສອງສາທຸການ. ປັດຈຸບັນນີ້ກໍກຳລັງຊິໄດ້ຮອດເວລາຮັບປະທານອາຫານແລ້ວ ໄວ້ຮອງຮັບພະສົງໄດ້ໄປສັນພັດຕາຫານເພນ ນະ ສະຖານທີ່ແຫ່ງນັ້ນ. ອ້າຍຈົວສາມະເນນເຊັ່ນດຽວກັນ ເບື້ອງຫຼັງພຸ້ນເດີ ອ້າຍຈົວສາມະເນນ ຫຼັງຈາກຕັກເອົາອາຫານຮຽບຮ້ອຍຢູ່ດ້ານຫຼັງເຊັ່ນດຽວກັນ. ສ່ວນແມ່ຂາວ ແລ້ວກະທັງພໍ່ຂາວ ທັງແມ່ຂາວ ທັງດຳນັ້ນແຫຼະເນາະ ແລ້ວແມ່ນຢູ່ດ້ານພຸ້ນແຫຼະ ຫຼັງໂຮງທານເນາະ ທາງດ້ານນັ້ນເນາະ. ແລ້ວກະຜູ້ໃດຖ້າສົມມຸດມັນເຕັມ ກໍເອົາມາຕັກ ເອົາມານັ່ງຮັບປະທານອາຫານ ນະ ສະຖານທີ່ເຕັມນັ່ງ ກໍບໍ່ເປັນຫຍັງເນາະ ໄດ້. ແຕ່ວ່າອັນໜຶ່ງຂໍນຳຫຼາຍໆເນາະ ຕ້ອງຮັກສາຄວາມສະອາດຊ່ວຍກັນ ເພາະວ່າງານບໍ່ທັນເສັດເທື່ອເນາະ. ຄູບາຈ່ອຍວ່າໄດ້ບຸນອີກແບບໜຶ່ງ ຄືການຮັກສາຄວາມສະອາດ. ສົມມຸດວ່າເຮົາເກັບຄວາມບໍ່ດີໄປຖິ້ມຫັ້ນນະ ແມ່ອອກ ໃຫ້ຄິດວ່າເຮົາເກັບຄວາມບໍ່ດີ ຄວາມບໍ່ງາມ ເອີ້ນວ່າເວນກຳ ເອົາໄປຖິ້ມ. ອັນນີ້ເລື່ອງຈິງເດ້ພໍ່ແມ່ອອກເນາະ ລາວສະອາດຕະຫຼອດ ອັນນີ້ກໍໄດ້ບຸນເນາະ. ສະນັ້ນເຮົາຈະຕ້ອງຮ່ວມກັນໃນລັກສະນະແບບນັ້ນເນາະ. ເອົາລະ ຕໍ່ໄປເປັນການຄາລະວະ ແລະ ພະສົງຈະໃຫ້ພອນເປັນລຳດັບເບື້ອງຕົ້ນກ່ອນເນາະ. ໄມໂຄຣໂຟນເອົາຂຶ້ນແຮງກວ່າຫັ້ນບໍ່ໄດ້ບໍ່? ການຄາລະວະໄດ້ນະ ໄດ້ ຍົກໄປດອກ ຫອມ ມັນຫອມ ມັນຈະຕັ້ງໂຕນະ. ໄມ້ບຸນດີລະຕາຍ ຕ້ອງໃຊ້ຝົນຕົກຫ້າມຄືນຢູ່ປະ. ທຸກຄົນກໍພ້ອມພຽງກັນປະນົມມືຄາລະວະໄປພ້ອມໆກັນເດີ. ດຽວພໍ່ທອງພູນເພິ່ນຈະໄດ້ນຳພາໃນການຄາລະວະ ແລະ ກະຮັບພອນເປັນເບື້ອງ ອານັນຕຸ ອາຈະຍັນຕັງ ກະລັງ ສັງວະລິຕຸງ ວະພຸເທ ກາເຍນະ ວາຈາຍະ ວະ ເຈຕະສະວາ ທຳເມ ກຸກຳມັງ ປະກະຕັງ ມະຍະຍັງ ທຳໂມ ປະຕິການາຕຸ ອາຈະຍັນຕັງ ທະເລ ສັງວະລິຕຸງ ວະ ກາເຍນະ ວາຈາຍະ ວະ ເຈ ບໍ່ ບໍ່ ຕັກໄວ້ຊື່ໆ ໃຜຢາກໄດ້ກໍເອົາ. ນ້ຳກະຈຽບນີ້ມັນແຊບ ແຊບ ນ້ຳກະຈຽບ. ອາຈະຍັນຕັງ ກະລັງ ສັງວະລິຕຸງ ວະສັງ ແຊບໄດ໋ນ້ຳກະຈຽບ. ຂໍເຊີນແມ່ອອກ ອ້າວ ອ້າຍເລັກຕັນນະ ສະບາຍດີ. ໂອ້ ມີແຕ່ແນວຄັກ ໃຊ່ ສັດທາຫຼາຍຜູ້ຫຼາຍຄົນ ສັດທາຫຼາຍຜູ້ຫຼາຍຄົນຈະອອກມາງາມຊິລະ ອ້າຍເອີຍ. ແຕ່ແມ່ຄົວທາງນັ້ນ ອາຫານຫຼາຍ ອາຫານຫຼາຍ. ຜູ້ມີຫຍັງຢາກກໍຢາກ ຜູ້ບໍ່ມີກໍຢາກໃຈເດີ ຄຳຫວານ. ສັດທາໂລ ທຳມິນິໂມໂຕ ສັບພະສັນຕາ ພະວະສິໂຕ ສັບພະເວລະມະຕິຄັນໂຕ ນິໂຣທະ ຈະຕຸວັງ ພະວັງ ສັບພີຕິໂຍ ວິວັດຈັນຕຸ ສັບພະໂຣໂຄ ວິນັດສະຕຸ ມາເຕ ພະວັດວັນຕະຣາໂຍ ສຸຂີ ອາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຂອງພາກເຊົ້າ. ສະນັ້ນລຳດັບຕໍ່ໄປ ກາບອາລາທະນານິມົນພໍ່ແມ່ຄູບາອາຈານທຸກໆອົງ ໃຫ້ໄດ້ໄປຮັບເອົາພັດຕາຫານເພນ ທີ່ທາງບັນດາພະອົງທຸກທ່ານໄດ້ຈັດໄວ້ເນາະ. ນິມົນຂ້ານ້ອຍທຸກອົງ ນິມົນຂ້ານ້ອຍທຸກອົງເນາະ. ອັນນີ້ແມ່ນ ຄັນເວົ້າແບບພາສາງ່າຍໆ ກໍຄືແບບບຸບເຟວ່າຊັ້ນເນາະ. ຕັກບາດອາຫານເທົ່າທີ່ຈະສັງຄະທານເພນໄດ້ ນິມົນຂ້ານ້ອຍເນາະ. ແລ້ວກໍໃຫ້ຈຸຫົວ ຕອນນີ້ມັນໄດ້ເວລາເພິ່ນຊິສັນເພນແລ້ວເນາະ. ຄູບາມາສັນເພນ ແຊວເສີບ ແຊວເສີບ. ໂອ້ ມີຮອດຂຽດນ້ອຍ ຈັ່ງໃດບັດນີ້ ກັບຕຳບັກຖົ່ວ. ໂອ້ ນີ້ຕຳບັກຖົ່ວກັບຂຽດ ສຸກແລ້ວບໍ່ຂຽດ? ລວກຮຽບຮ້ອຍບໍ່? ສ່ວນແມ່ຂາວ ແລ້ວກໍຫຼັງຈາກທີ່ໄດ້ຄູບາອາຈານຕັກເອົາ ກຳລັງມາເດີອາຈານ ແມ່ຂາວນີ້ກໍແມ່ນແມ່ອອກ ຜູ້ທີ່ວ່າ ສຸດຍອດເລີຍອາຫານ ເຮົາຈະຮັບປະທານອາຫານ ໃຊ້ເວລາ 1 ຊົ່ວໂມງ ໃຊ້ເວລາ 1 ຊົ່ວໂມງໃນການຮັບປະທານອາຫານ. 1 ຊົ່ວໂມງ ເຊິ່ງຂ້າພະເຈົ້າຫຼາຍຢູ່ ແລ້ວກໍເປັນຫຍັງ ເຮົາກໍໄດ້ຄ້າຍໆກັບວ່າ ທຳພາລະກິດສ່ວນຕົວແດ່ເນາະ ພາລະກິດສ່ວນຕົວໄປໃນຕົວເນາະ. ອັນນີ້ແມ່ນກ່ຽວກັບການຮັບປະທານອາຫານ ໃນຊ່ວງທີ່ພະສົງເພິ່ນສັນອາຫານເພນ ຫຼືໃນບາງຊ່ວງໃນການຮັບປະທານອາຫານ ຕອນນີ້ມາຖ່າຍພາບໄດ້ ມາຖ່າຍຮູບໄດ້ ມາຖ່າຍຮູບໄດ້. ຜູ້ໃດຢາກຖ່າຍຮູບ ເອົາຕອນນີ້ເດີ. ຜູ້ໃດຢາກສຸມາຄາລະວະສ່ວນຕົວ ແວະເອົາຕອນນີ້ເດີ. ມັນຈະບໍ່ມີເວລາຊ່ອງວ່າງໃຫ້ໄດ້ຖ່າຍຮູບເປັນການສ່ວນຕົວບໍ່ ແຕ່ເຮົາຈະເອົາເວລາຕອນທີ່ພະສົງສັນທານເພນ ມາ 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 ອັນນັ້ນ ເຄນ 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 ພະເຂົານະ ພະສົງສັນທານເພນນີ້ແຫຼະເນາະ ໃຫ້ໄດ້ ເອີ້ນວ່າ ພີເຕີ ເກັບຮູບພາບໄວ້ເປັນທີ່ລະລຶກເນາະ ຮູບພາບໄວ້ເປັນທີ່ລະລຶກ ແລະ ສ່ວນແມ່ອອກ ຜູ້ໃດຍັງບໍ່ທັນໄດ້ວາງຜ້າໄຕຈີວອນຕອນເຊົ້າ ລອບບ່າຍ ລອບບ່າຍເນາະ ເອົາອີກຮອບໜຶ່ງ ເອົາອີກຮອບໜຶ່ງໃນການວາງຜ້າໄຕ ເພາະສະນັ້ນບໍ່ຕ້ອງນ້ອຍໃຈເລີຍເນາະ ໃຫ້ໄດ້ທຸກຄົນໄດ້ວາງຜ້າໄຕໝົດເນາະ ຢູ່ໃນພາກໃຕ້ເດີ ແລ້ວກໍ 12 ໂມງ ຫຼືອາດຈະກ່ອນ 12 ໂມງ ດຽວພິທີ ຖ້າສົມມຸດເຮົາຮັບປະທານອາຫານແລ້ວ ອັນນີ້ຄູບາກຳລັງລຽນແຖວສັນອາຫານເພນເນາະ ສັນແບບແຊວເສີບ ຫຼືວ່າແບບບຸບເຟເນາະ. ພິທີໃນພາກຕອນເຊົ້າ ແລະ ພິທີໃນພາກຕອນບ່າຍ ແລະ ທາງພະສົງແດ່ ພໍ່ອອກແມ່ອອກທຸກໆທ່ານຕ້ອງໃສ່ບາດ ຜູ້ໃດມີລາຍຊື່ມາວາງພວງມາລາ ຜູ້ໃດມີລາຍຊື່ມາວາງພວງມາລາ ໃຫ້ຕຽມໄວ້ພາກບ່າຍແນ່ນອນ ພາກບ່າຍແນ່ນອນ ອາດຈະປະມານສັກ 11 ໂມງເຄິ່ງ ຫຼື 12 ໂມງໄປຫາ ຢ່າລືມບ່າຍ 2 ຕອນນັ້ນເປັນເວລາຂອງການວາງພວງມາລາ. ພວງມາລານີ້ອາດຈະວາງຫຼາຍພ້ອມກັນເນາະ ອາດຈະຊຸດລະແປດ ອາດຈະຊຸດລະຫ້າ ຊຸດລະສີ່ ຊຸດລະສີ່ ແລ້ວແຕ່ເນາະ ຊຸດລະສີ່ ແລ້ວແຕ່ ແຕ່ວ່າເວລາວາງພວງມາລາຕ້ອງເປັນລະບຽບຄືເກົ່າ ເຮັດເປັນ ໝອກເລີຍນະວ່າ ໂອ້ຍ ໝອກມືດສູງໆ ແມ່ນນະ ມືດດຽວຫັ້ນແຫຼະ ມືດສະຫວັນເຮົາເອງຫັ້ນແຫຼະ. ດຽວ ຄັນມັນໂຕ ດຽວມັນຊິບໍ່ມາ. ອັນນີ້ທ່ານອອດເດີ ເດີ ໃຜບໍ່ເຄີຍເຫັນທ່ານອອດ ບັກໄມ້ດ່າ ບັກໄມ້ຕາແດງຢູ່ນີ້ເດີ ໃກ້ໆນີ້ ມັນຢູ່ໃກ້ໆນີ້ຫວາ ໃກ້ ບໍ່ ຢູ່ເຟສໂນນີ້ນະ ວັດອັນໃດ ບັກໄມ້ຕາແດງເຮົານີ້ ນີ້ນະ ບັກໄມ້ຕາແດງ ຢູ່ນີ້ ເອົາມາຫຼາຍເທົ່າໃດກໍດີ ມີນຳເຢັນນຳສົມນຳມາ ດອກເຕີ ແພັກເຕີ ແພັກຊີ ທີ່ແມ່ນຈາກໃສ່ນ້ຳກ້ອງກໍໃສ່ມາປະໄວ້ໃຫ້ເພິ່ນເນາະ. ພຸດທະພາສິດເພິ່ນກ່າວໄວ້ວ່າ ອົດສົນ ອົດສົນກໍຄືວ່າອົດທົນທານ ວຽກງານຈຶ່ງແລ້ວ ເຮັດໃຫ້ສຸດ ເຮັດໃຫ້ເຖິງ. ມື້ນີ້ເຮົາກໍໄດ້ເຫັນຄວາມອົດທົນເນາະ ຮ້ອນໆ ແຕ່ວ່າໃຈຍາດໂຍມກໍເຢັນໆ ຈັ່ງໃດກໍຢູ່ນຳກັນເດີ ເພາະວ່າພິທີຂອງເຮົາກ້າວເຂົ້າສູ່ມາໃນລະດັບປານກາງແລ້ວ ປານກາງ ໃນຂະນະນີ້ກະທາງຄະນະພະເຈົ້າພະສົງກະຢູ່ໃນຊ່ວງສັນພັດຕາຫານເພນ ແລະກະຂໍອະນຸຍາດໂຍມບາງພາກສ່ວນກະຖືໂອກາດມາຖ່າຍຮູບເກັບພາບໄປງາມໆ ເດີໂຍມພໍ່ໂຍມແມ່ເດີ ຖືວ່າໄດ້ມີໂອກາດ ທີ່ໂຍມແມ່ຍ່າງຂຶ້ນມາທາງເທິງພີ້ເດີ. ນີ້ພໍ່ ເອົາໂຕອອກກ່ອນເດີ ເອົາມາໄວ້ທາງຂ້າງເດີ ເພື່ອເປີດໂອກາດໃຫ້ຍາດໂຍມເພິ່ນໄດ້ມາເກັບຮູບພາບໄວ້ງາມໆ ຜູ້ໃດທີ່ຮັບປະທານອາຫານແລ້ວເດີ ຍາດໂຍມ ຢາກເກັບຮູບພາບໄວ້ ກໍສາມາດຢູ່ໃນຊ່ວງເວລາທີ່ເພິ່ນເປີດໂອກາດໃຫ້ພໍ່ແມ່ຍ່າງລົງມາທາງເທິງເວທີ ໂຍມແມ່ນຳບໍລິພົນກັບລູກໃພ້ຂຶ້ນມາເທິງເດີ ເກັບຮູບພາບໄວ້ງາມໆເດີແມ່ເດີ ມື້ນີ້ເປັນມື້ສຸດທ້າຍແລ້ວ ມາຖ່າຍຮູບ ຖ່າຍຮູບໄວ້ນຳເດີແມ່ເດີ ພິມໜ້າໄປທາງກ້ອງ ພິມອອກ ຖ່າຍພາບໄວ້ເລີຍ ເອົາຢູ່ບ່ອນນີ້ ຢູ່ບ່ອນນີ້. ມື້ນີ້ທ່ານຄະນະພະເຈົ້າພະອົງນຳການຫຼາຍອາດຫຼາຍກອງທີ່ໄດ້ເດີນທາງມາ ພ້ອມອະນຸໂມທະນາເປັນປະທານສົງຂອງປະທານ ໂອ້ ໄດ້ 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 ປຽບສະເໝືອນຊ້າງຢຽບນາ ພະຍາຢຽບເມືອງ ເຮົາໄດ້ເຫັນຄວາມອຸດົມສົມບູນ ທາງພະເຖລະອະນຸເຖລະ ເພິ່ນກະໄດ້ມີຄວາມເມດຕາເປັນຢ່າງສູງ ທີ່ໄດ້ໃຫ້ພວກເຮົາເຮົາທ່ານທັງຫຼາຍ ໄດ້ມາກາບໄຫວ້ສັກກາລະບູຊາ ອີກຢ່າງໜຶ່ງກໍຖືວ່າເປັນບຸນເປັນກຸສົນຂອງຫຼວງປູ່ອຸດົມພຸດທະວັງໂສຂອງພວກເຮົາ ທີ່ເປັນຍານະບຸນຢູ່ໃນພະກາສາວະພັດ ທີ່ໄດ້ລະສັງຂານ ໄດ້ຖືຈີວອນຢູ່ໃນຊ່ວງວາລະສຸດທ້າຍ ເຮົາກໍໄດ້ເຫັນຄວາມສຳຄັນດັ່ງທີ່ທາງຄະນະພະເຈົ້າພະສົງ ອັນໃດໄດ້ແມ່ ປິ່ນໜ້າອອກໄປເດີ ເດີແມ່ເດີ ເອົາເກັບພາບໄວ້ ຜູ້ໃດຢາກຖ່າຍຮູບກໍຂຶ້ນມາໄດ້ເນາະ ຕອນນີ້ເນາະ. ດັ່ງທີ່ຍາທ່ານໃຫຍ່ສົມສັກ ສຸວັນນະເສນ ເພິ່ນໄດ້ປາລົບໄປໃນເບື້ອງຕົ້ນ ວ່າພະເດດພະຄຸນພະອຸດົມພຸດທະວັງໂສຂອງພວກເຮົານີ້ນະ ໃນຄັ້ງທີ່ເພິ່ນມີຊີວິດຢູ່ ເພິ່ນກໍໄດ້ມີໝາກຜົນຜົນງານໄວ້ຫຼາຍໆຢ່າງຢູ່ໃນວັດວາສາສະໜາ ກຳລັງເກີດຂຶ້ນ. ປົກກະຕິແລ້ວ ຈຸດປະສົງຂອງເພິ່ນ ອາດຕະມາກໍໄດ້ເຄີຍເຂົ້າມາກາບໄຫວ້ເພິ່ນເນາະ ນອບນະມັດສະການໃນຊ່ວງທີ່ເພິ່ນມີຊີວິດຢູ່ ເພິ່ນກໍເຄີຍປາລົບກັບອາດຕະມາວ່າຢາກຈັດຄອດບີສິມໃນເດືອນຈຸລາຍ ກໍຄືເດືອນນີ້ນີ້ແຫຼະ. ຈຸດປະສົງຂອງເພິ່ນສິມນີ້ໃຫ້ມັນແລ້ວວ່າຊັ້ນ ກໍເນື່ອງເຫດການທີ່ບໍ່ຄາດຝັນໃນສະລີຮ່າງກາຍຂອງເພິ່ນເນາະ ທີ່ອາຍຸຂອງເພິ່ນກໍໄດ້ 100 ປີ 47 ພັນສາ ເປັນວັນສຸດທ້າຍແລ້ວເນາະ ກໍຖືວ່າ ມາ ສັງຂານບໍ່ໝັ້ນທ່ຽງ ເພິ່ນກໍເລີຍໄດ້ມໍລະນະພາບໄປ ກໍເລີຍເຮັດໃຫ້ພະທາດສິມມາຂອງພວກເຮົາທີ່ເພິ່ນໄດ້ສ້າງຂຶ້ນມາວ່າຈະຈັດງານສະເຫຼີມສະຫຼອງຂວດພະທາດສິມມາ ກໍໄດ້ເລື່ອນອອກໄປ ແຕ່ວ່າກໍໄດ້ມີມະຕິທາງຄະນະກຳມະການວັດແຖວແມ່ງຂອງພວກເຮົາ ວ່າຈະຈັດຢູ່ໃນປີຕໍ່ໄປ ຄືປີ 2025 ແຕ່ວ່າຈະກຳນົດວັນເວລາອີກເທື່ອໜຶ່ງ. ເພາະສະນັ້ນແລ້ວ ກະໃນການທີ່ວ່າເພິ່ນໄດ້ສ້າງຂຶ້ນມາເຮັດໃຫ້ເຮົາມີສະຖານທີ່ກາບໄຫວ້ສັກກາລະບູຊາ ຍາດໂຍມທີ່ເປັນຜູ້ຄ້ຳວັດວາສາສະໜາ ກໍຄືວັດແຖວແມ່ງ ກະປີຕິຍິນດີ ດີອົກດີໃຈ ທີ່ໄດ້ເຫັນຄະນະພະເຈົ້າພະສົງ ໂດຍສະເພາະກໍແມ່ນຢູ່ສະຫະລັດອາເມລິກາ ເພິ່ນກໍໄດ້ນຳພາເຮົາສ້າງວັດວາອາຮາມ ຈົນໄດ້ເຫັນຄວາມຮຸ່ງເຮືອງສີວິໄລຂຶ້ນມາ. ເພາະສະນັ້ນແລ້ວ ມື້ນີ້ກໍຖືວ່າພວກເຮົາເຮົາທ່ານທັງຫຼາຍ ໄດ້ນ້ອມຈິດນ້ອມໃຈ ໄດ້ເຫັນບຸນຄຸນຂອງເພິ່ນເນາະ ກໍຖືວ່າເປັນຜູ້ພະຜູ້ໜຶ່ງທີ່ວ່າມີຄວາມບຸບພະກາລີ. ອັນໃດລະແມ່? ເຂົ້າມາຕິ ເຂົ້າມາເທື່ອລະສີ່ຄົນ ສີ່ຄົນ ຫຼືວ່າມາຄອບຄົວ ກໍມາຖ່າຍພາບໃຫ້ເບິ່ງແດ່ເດີ. ເຮົາຊິມີໂອກາດອີກປະມານ 30 ນາທີເທົ່ານັ້ນເດ້. 30 ນາທີ ຫຼືວ່າຊົ່ວໂມງໜຶ່ງໂດຍປະມານ. ຫຼັງຈາກພະຄະນະພະເຈົ້າພະສົງເພິ່ນສັບປະທານອາຫານແລ້ວ ແລ້ວກໍຍາດໂຍມເພິ່ນຮັບປະທານອາຫານແລ້ວ ເຮົາຈະມາສືບຕໍ່ໃນພິທີຕໍ່ໄປ. ກໍຂໍອະນຸໂມທະນາເນາະ ທາງຄະນະພະເຈົ້າພະສົງ ໂດຍສະເພາະແມ່ນພະອາຈານຈອຍ ສຸກສະຫວັດ ເພິ່ນກໍໄດ້ມາກຳກັບລາຍການພິທີຕ່າງໆໃນມື້ນີ້. ຄືວ່າປົກກະຕິແລ້ວເພິ່ນກໍໄດ້ມາຕິດຕາມໃນວຽກງານຕ່າງໆ ຕັ້ງແຕ່ມື້ທຳອິດຈົນມາຮອດປັດຈຸບັນ. ມື້ນີ້ເພິ່ນກໍໃນເບື້ອງຕົ້ນໃນພາກເຊົ້າ ເພິ່ນກໍກຳກັບລາຍການພິທີກຳພິທີການຕ່າງໆ ຈົນ ມາຮອດວາລະນີ້ ກໍຖືວ່າໃນຊ່ວງທີ່ ຂາຍມ່ວນ ຂາຍມ່ວນ ຍາດໂຍມ ໃຜຢາກກໍມາເດີ ມີເວລາຢູ່ປະມານ 30-40 ນາທີໂດຍປະມານ ເພື່ອໃຫ້ເປີດໂອກາດໃຫ້ໂຍມພໍ່ໂຍມແມ່ເຂົ້າມາຖ່າຍຮູບ ເກັບປະໄວ້ເປັນທີ່ລະລຶກເດີ ເພື່ອໃຫ້ພິທີຂອງເຮົາມັນບໍ່ຂັດສົນ ເຮົາມີໂອກາດມີເວລາກະເຂົ້າມາຖ່າຍຮູບນຳກັນໄດ້ເດີ ໂຍມພໍ່ໂຍມແມ່ເດີ. ແມ່ອອກຄຳໃບຜູ້ໃສ່ແວ່ນຕາຍ່າງເຂົ້າມາຕິ. ເຫັນຖ້ວງຫຼາຍເທື່ອຢູ່ ສົງໄສບໍ່ກ້າເຂົ້າມາບໍ່ຈັກ. ເຂົ້າມາ ເຂົ້າມາ ຜູ້ໃດໄດ້ມືກ້ອງຂອງເຈົ້າ? ຮະ? ເອົາມືກ້ອງເຈົ້າ ຈັ່ງຊີ້ນີ້ຕິ ມາຈາກແຄນາດາບໍ່? ໂອ້ ອະນຸໂມທະນາເດີ ເດີນທາງມາແຕ່ທາງໄກເນາະ. ອັນນີ້ແຫຼະບຸນກຸສົນ ເພິ່ນວ່າໃກ້ກໍຄືໃກ້ ເພິ່ນວ່າໃຈມາຮອດ ເພິ່ນວ່າຂໍອະນຸໂມທະນາເດີ ແມ່ອອກມາຈາກແຄນາດາ. ແລ້ວກໍຍາດໂຍມທີ່ເດີນທາງມາຈາກປູ້ນ ເທັກຊັສເດີ ບໍ່ທັນໄດ້ມີຮູບກັບພະອາຈານ ກະຄືຄອບຄົວແມ່ອອກນາງ ສົງໄສຕອນນີ້ຄືຊິຮັບປະທານອາຫານເນາະ ຮັບປະທານອາຫານແລ້ວມາຖ່າຍຮູບເກັບປະໄວ້ເດີ ໂຍມເອື້ອຍເດີ. ເພິ່ນໄດ້ເດີນທາງມາຈາກເທັກຊັສ ກໍໄດ້ເຫັນງານສູດຖວາຍອະພິທຳຂອງພະເດດພະຄຸນພະປູ່ອຸດົມພຸດທະວັງໂສຂອງເຮົານີ້ນະ ໂດຍການຜ່ານທາງໂລກໂຊຊຽວ ທາງດ້ານເຟສບຸກຈັ່ງຊີ້ ເພິ່ນກໍໄດ້ຕິດຕໍ່ມາຫາອາດຕະມາ ໂອ້ຍ ວ່າຊັ້ນ ມື້ສົ່ງສະການມື້ໃດເດ້ ກໍໄດ້ ກໍຄືມື້ນີ້ເພິ່ນກໍໄດ້ຖືໂອກາດໄດ້ເຫັນທາງເຟສບຸກ ກໍຖືວ່າມີຄວາມສຳຄັນຫຼາຍເນາະ ທາງເຟສບຸກເຮົານີ້ເນາະ ຜູ້ທີ່ວ່າໄດ້ຮັບຂ່າວໃນໃບດີກາໃນໜັງສືກໍດີ ຫຼືວ່າໃນເຟສບຸກກໍດີເນາະ ກໍຂໍອະນຸໂມທະນາທີ່ມື້ນີ້ໄດ້ມາຮອດມາເຖິງສະຖານທີ່ ເຂົ້າມາ ເຂົ້າມາ ແມ່ອອກເຂົ້າມາ. ສີ່ຄົນ ສີ່ຄົນເນາະ ຈັດເຂົ້າມາ ມາຖ່າຍຮູບເກັບປະໄວ້ເນາະ ແມ່ເນາະ. ສັກກາລະມິນໂຕເນາະ ແມ່ອອກຫຍັງມາຈາກ ຮະ? ຊື່ຫຍັງເດນີ້? ຄະນະຍາດໂຍມແມ່ອອກສຸມັນທາ ເດີນທາງມາຈາກສັກກາລະມິນໂຕ ຂໍອະນຸໂມທະນາເດີແມ່ເດີ. ຈະໄດ້ແນວໃດກໍດີມື້ນີ້ ແນ່ນອນນີ້ ອີ່ພໍ່ ໂຍມພໍ່ບໍ່ນີ້ ຂໍອະນຸໂມທະນາເດີພໍ່ເດີ ຂໍໃຫ້ເປັນຜົນທາງແກ້ວທາງທິບເດີ ເປັນລູກສິດເດີເນາະ. ໂອ້ ຂໍອະນຸໂມທະນາເດີ. ແລ້ວກໍຕໍ່ໄປພໍ່ອອກສົມພຽນ ພົມມະຫາໄຊ ຮ້ານອາຫານ 200 ດອນລາ ສາທຸ ຂໍອະນຸໂມທະນາ ເພິ່ນໄດ້ມາຮ່ວມກິນທານ ອະນຸໂມທະນາບູຊາແດ່ພະເດດພະຄຸນພະປູ່ອຸດົມພຸດທະວັງໂສ ສາທຸ ຄັນຈະປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ເອົາ ຢືນຂຶ້ນກໍໄດ້ອີ່ພໍ່ ຢືນຂຶ້ນ ຢືນຂຶ້ນ. ເຈົ້າໜ້ອຍເຈັບຄໍເຈັບແຂ້ງເຈັບຂາໄດ້ ເພິ່ນວ່າ ອັນນີ້ແຫຼະ ເພິ່ນວ່າເຮົາໄດ້ເຫັນສັງຂານຂອງເຮົາ ເພິ່ນວ່າເຖົ້າມາ ແລະກໍຄອບຄົວ ປະໂທ ບໍ່ໄດ້ໝົດບໍ່ນ້ອຍເນາະ ໝູ ອັດເນາະ ເນາະ ໝູອັດ ດວງພະຈັນ ແຊນດີໂກ 50 ດອນລາ ສາທຸ ຂໍອະນຸໂມທະນາເດີ ຂໍໃຫ້ເປັນຜົນບຸນສະທ້ອນຍ້ອນກັບຄືນມາປົກເຫດເກສາບາລະມີສິນທຳໃຫ້ຍຳນຳນຳໂຊກ ໃຫ້ເຈົ້າຫາຍທຸກຫາຍໂສກຫາຍໂລກຫາຍໄພຫາຍຄອງຫາຍເຈັບຫາຍເວດຫາຍກຳຫາຍພະຍາດໂລຄາ ເຈັບໃຫ້ທັນອອກ ເຈັບນອກໃຫ້ທັນເສຍໄປສາ ມື້ນີ້ບັດນີ້ ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນດ້ວຍເທີ້ນ ສາທຸ ຂໍອະນຸໂມທະນາເນາະ ຈາກແຊນດີເອໂກ ເມືອງແຂວງຊະນົວເຮົານີ້ກໍມີຢູ່ ແຕ່ວ່າທາງອາດຕະມາປະຊາສຳພັນນີ້ຍັງບໍ່ທັນ ຜູ້ໃດເມືອງແຂວງຊະນົວເຮົາເດີ ແຊນດີເອໂກ ຕ້ອງຊິແຊງໜ້າໄປໄດ້ ຍາດໂຍມຈາກເຂດເທດສະບານແຂວງຊະນົວເຮົາ ຜູ້ໃດທີ່ວ່າຍັງບໍ່ທັນໄດ້ມາຮ່ວມກິນທານ ອະນຸໂມທະນາຜົນບຸນປັດໄຈ ກໍຢາກເຊີນຈະເລີນພອນເດີ ຈັບແຂນລູກຈູງແຂນຫຼານ ຍົກຂາຊ້າຍຍ່າງຂາຂວາ ຄືວ່າມື້ນີ້ ເວລານີ້ ນາທີນີ້ ທາງອາດຕະມາປະຊາສຳພັນ ເປີດໂອກາດໃຫ້ບັນດາສາຍທານສັດທາໂລກ ເປັນຍາດໂຍມຜູ້ທີ່ວ່າຢາກຮ່ວມອະນຸໂມທະນາກິນທານ ປັດຈຸປັດໄຈ ກໍຈະເລີນພອນເຂົ້າມາໄດ້ ໂຍມພໍ່ໂຍມແມ່ເນາະ. ແລະກະມື້ນີ້ເຮົາກະໄດ້ເຫັນຄວາມສຳຄັນຂອງຄະນະອອກຕົນຍາດໂຍມ. ອີ່ແມ່ຈັກຊິເຂົ້າມາອະນຸໂມທະນາບໍ່? ຍ່າງເຂົ້າມາ ຍ່າງເຂົ້າມາ ຊິຖ່າຍຮູບຄືອະນຸໂມທະນານີ້. ຄັນມາທາງອາດຕະມານີ້ມາອະນຸໂມທະນາປັດໄຈ, ຄັນຍ່າງທາງເບື້ອງຂວາອາດຕະມານີ້ໄປຖ່າຍ. ແມ່ບຸນຖົມນີ້ນາມສະກຸນຫຍັງເນາະແມ່ເນາະ? ທີ່ຮັບໄພ ຮັບໄພ ເພິ່ນກໍຂຽນເປັນພາສາອັງກິດມາ ກໍຂໍ ບາງໂຕອາດຕະມາກໍອ່ານບໍ່ໄດ້ ໂມທະນາປັດໄຈ 20 ດອນລາເນາະແມ່ເນາະ ແມ່ນບໍ່? 60 ດອນລາ ສາທຸ ຂໍອະນຸໂມທະນາເດີແມ່ເດີ. ຄັນເຈົ້າປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົດປາກົດ ຢູ່ໃນມັງກົນແກ້ວທຸກຈົນເຫັນໄຊ ເພດສະໄບສິນສອຍນິນປ້ອຍ ຫ້ອຍສ້າງມະໂນໃນໃຈຫວັງ ຄິດຢາກໄດ້ຫຍັງຂໍໃຫ້ໄດ້ ຢ່າຈົນໃຫ້ກຸສົນແນວ ປາດຖະໜາເອົາແກ້ວມັກສີຜົນນິບພານ ຢາກໄດ້ຍານໂລກີສຸວາໂລກຸດຕະລະເຈົ້າ ຄິດຢາກໄດ້ດວງແກ້ວສັບພັນຍູ ກໍໃຫ້ໄດ້ງ່າຍ ຢ່າໄດ້ທຸກຍາກຮ້ອນເງິນໃຊ້ຂາດກະເປົາເດີແມ່ເດີ ຢ່າໄດ້ທຸກໂສກເສົ້າເອົາອຸກອັບປັນຍາ ມີໂລຄາໃນກາຍສ່ອງເຊົາຫາຍຈ່ອຍ ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນດ້ວຍເທີນ ເພິ່ນວ່າ. ນີ້ກໍມາອີກແລ້ວ ແກ້ວແກ່ນສັດທາ ນຳປັດໄຈມາ ມີຄອບຄົວພໍ່ອອກ ໄຊເກສອນ ວິໄລ ພ້ອມດ້ວຍຄອບຄົວ ໂມທະນາປັດໄຈຈຳນວນເທົ່າໃດບໍ່? 50 ດອນລາ ແລ້ວກໍຕິດຕາມມາດ້ວຍຄອບຄົວນາງແສງເດືອນ ເພັດແສງຄຳ 50 ດອນລາເນາະ 30 ດອນລາ ຂໍອະນຸໂມທະນາເດີ ສາທຸ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ຊື່ວ່າໂປຍໄປຫຍັງ ຢ່າສະໄດ້ມີມາຕ້ອງ ຂໍໃຫ້ເງິນທອງລົ້ນເກີນຄົນ ຢ່າໄດ້ໂລກຄວາມທຸກໂສກໃຫ້ເວັ້ນເວນ ໃຫ້ຢ່າໄດ້ມີ ບຸນກຸສົນສ່ວນນີ້ ຂໍໃຫ້ເປັນລັດຕະນະແກ້ວໂອທອງຄອງນັງ ໃຫ້ສຳເລັດຄວາມຫວັງດັ່ງມະໂນນຶກໄວ້ໃຈເຈົ້າປາດຖະໜາ ອາຍຸ ວັນນະ ສຸຂະ ພະລະ. ອາດຕະມາເຊື່ອວ່າ ຖ້າບໍ່ມີຂັນຕິ ຖ້າບໍ່ມີວິລິຍະ ຄືຄວາມພຽນນີ້ນະ ຍາດໂຍມກໍບໍ່ສາມາດທີ່ຈະມາສົມຜົນໃນການບຳເພັນກຸສົນໃນມື້ນີ້ໄດ້. ເພາະສະນັ້ນແລ້ວ ໃນການມາຂອງພວກເຮົາ ຢ່າໃຫ້ມັນເສຍໂອກາດເດີ ບໍ່ໃຫ້ເສຍໂອກາດຄືແນວໃດ ສິ່ງໃດທີ່ວ່າເຮົາໄດ້ປະກອບສ່ວນເຂົ້າໃນສະຖານທີ່ຂອງເພິ່ນ ເປັນການບູຊາ ບູລະນະປະຕິສັງຂອນ ເພິ່ນມີປັດໄຈກະຈະເລີນພອນມາໄດ້ ມາອີກແລ້ວ ແກ້ວແກ່ນສັດທາ ນາງສີວັງ ແກ້ວພາ ສະຕັອກຕັນເນາະ ໂມທະນາປັດໄຈ 50 ດອນລາ ສາທຸ ທາງຄະນະພະເຈົ້າພະສົງ ອາດຕະມາກໍໄດ້ຮັບເປັນທີ່ຮຽບຮ້ອຍແລ້ວ ຂໍອະນຸໂມທະນາເດີ ຂໍອຳນາດຄຸນສິນຄຸນທຳ ຄຸນພະພຸດທະພຸດທາວັງໂສ ຈົ່ງຮັບຮູ້ແລະສິ້ນຊອກສາທຸການອະນຸໂມທະນາໃນບຸນສິນບຸນທານ ຂອງໂຍມພໍ່ໂຍມແມ່ທີ່ໄດ້ຕັ້ງຈິດຕັ້ງໃຈນຳປັດໄຈທີ່ບໍລິສຸດທຸກກ້ອນໃນຫ້ອງກິນທານໃນຄັ້ງນີ້ ແລະກໍຂໍໃຫ້ເປັນຜົນບຸນສະທ້ອນຍ້ອນກັບຄືນມາປົກເຂດເທສາ ປົກປັກຮັກສາຄຸ້ມຄອງໃຫ້ລູກຫຼານ ເຈົ້າພາບເມືອສັດທາບໍລິສັດຄະນະຍາດໂຍມ.